Robotic Technology Hikvision ກ້ອງວົງຈອນປິດ ຢູ່ບ້ານທ່າແດງໃຕ້. ພວກເຮົາມີສິນຄ້າມາໃໝ່ຈະມານຳສະເໜີລູກຄ້າ ແລ້ວເຊີນຮັບຟັງ. ກໍຄືສິນຄ້າຂອງເຮົາຈະເປັນກ້ອງ IP ຊຸດ 4 ໜ່ວຍ ເຊິ່ງກ້ອງຂອງເຮົາເປັນກ້ອງທີ່ສາມາດເບິ່ງຜ່ານມືຖືໄດ້. ກ້ອງຊຸດ 4 ຈະປະກອບດ້ວຍກ້ອງສີ່ໜ່ວຍ, ກ້ອງ IP ສີ່ໜ່ວຍ ຫຼືກ້ອງຂະໜາດກະທັດຮັດ ກ້ອງນ້ອຍ ເຊິ່ງຄວາມລະອຽດແມ່ນ 2 ລ້ານພິກເຊວ ເຊິ່ງໂມເດວຂອງມັນກໍຄື 1021 GO IDW. ກ້ອງຊຸດສີ່ໜ່ວຍເນາະ ແລ້ວກະພ້ອມເສົາສັນຍານ ກໍຄືເສົາສັນຍານສີ່ໂຕ ສຳລັບຮອງຮັບ Wi-Fi ປະກອບດ້ວຍອາດັບເຕີ 1.5A ສີ່ອັນ ສຳລັບໃສ່ນຳກ້ອງ. ຖືວ່າຄົບຊຸດເລີຍເນາະ ຖືວ່າ. ຕໍ່ໄປຈະເປັນ NVR 7104. ໜ້າຕາເປັນແບບນີ້ເນາະ. ຕົວນີ້ຈະເປັນ NVR 7104. ຕົວນີ້ຈະແມ່ນເສົາຂອງ NVR. ອຸປະກອນຂອງ NVR ຈະປະກອບດ້ວຍເມົາສ໌ໜຶ່ງອັນ ແລ້ວກະສາຍຮາດດິສ ສາຍແລນ ພ້ອມໃຫ້ກັບ HDMI 1.5 ແມັດ ແລ້ວປະກອບດ້ວຍຮາດດິສ 1 TB ໜຶ່ງອັນ. ຄືວ່າຈະຄົບຊຸດເລີຍເນາະ ອັນສຳລັບຊຸດສີ່ນີ້ພ້ອມຕິດຕັ້ງໄດ້ເລີຍ ອຸປະກອນຄົບຊຸດເລີຍເນາະ ລະລາຍສາຍ ຕໍ່ໄປຈະເປັນ ທັນສະໄໝ ເປັນກ້ອງທີ່ມາໃໝ່ເລີຍ ໂດຍສະເພາະເລີຍ ຫາກະນຳເຂົ້າມາເນາະ. ຕົວນີ້ຈະແມ່ນເສົາສຳລັບໃສ່ນຳກ້ອງເພື່ອຮັບ Wi-Fi. ແລ້ວຕໍ່ໄປນີ້ເຮົາຈະສາດ NVR ກ່ອນ. ເຮົາມາເບິ່ງນຳກັນເລີຍເນາະ. ເຮົາຈະເຊື່ອມສາຍ VGA ແລ້ວຕົວນີ້ ຫຼື ເຮົາຈະໃສ່ສາຍ HDMI ຫຼື VGA ກໍໄດ້. ໂອເຄ. ຈາກນັ້ນເຮົາຈະເຊື່ອມສາຍເມົາສ໌ ແລ້ວກໍເຊື່ອມອາດັບເຕີຂອງ NVR. ອັນນີ້ຈະເປັນອາດັບເຕີທີ່ເຮົາສຽບໄຟໄວ້ແລ້ວເນາະ. ຕໍ່ໄປຈະເປັນການເຊື່ອມຕໍ່ກ້ອງ. ເຮົາຊິລອງໃຫ້ເບິ່ງສອງອັນ. ຕໍ່ໄປເຮົາຈະສຽບອາດັບເຕີຂອງກ້ອງ. ເຮົາຈະທົດລອງຢູ່ສອງໜ່ວຍກ່ອນ ແລ້ວເຮົາຈະທາໄຟຂອງ ໃຫ້ມັນເປັນສີຟ້າ ຂອງກ້ອງເປັນສີຟ້າກ່ອນ. ເຮົາຈະທາເບີ 1 ເພື່ອໃຫ້ມັນ ທຳງານ ມັນເຮັດວຽກ. ຂຽວແລ້ວເນາະ ຂຽວແລ້ວ. ຟ້າ ເມື່ອມັນມີແສງສີຟ້າຂຶ້ນ ມັນຈະມີກ້ອງຂຶ້ນ ອາດຈະໃຊ້ເວລາໜ້ອຍໜຶ່ງເນາະ. ນີ້ກໍຄືກ້ອງ IP ຂອງພວກເຮົາຈະຂຶ້ນແລ້ວ. IP ຂອງ Wi-Fi. ລາເວົ້າອັນນັ້ນແບບ ເຮົາບໍ່ໄດ້ເດີນສາຍອັນນັ້ນ ເຮົາສາມາດຊູມກ້ອງໄດ້ນະ. ມີແຕ່ສາຍໄຟອັນນີ້ນະ ອັນຊຸດໜຶ່ງເລີຍ. ອັນນີ້ຈັບໄວ້ດູ ຈັບຕົວນີ້. ສຳລັບການຕິດຕັ້ງກ້ອງຊຸດສີ່ໜ່ວຍ ກ້ອງມາໃໝ່ຂອງພວກເຮົານີ້ ຖືວ່າຕິດຕັ້ງສະດວກສະບາຍງ່າຍດາຍເລີຍເນາະ ຖືວ່າມີພຽງ